ບໍ່? ຂອງແມ່ຮັກນ້ອງໂອເພິ່ນໃຫ້ຊື້ມາໃຫ້ ມີບໍ່ຕົກນ້ຳໃຫຍ່? ເກືອແຮ່ ແມ່ນ ເກືອແຮ່ ຊົງກິນເທື່ອລະລິດເພິ່ນວ່າ ແລ້ວກະໃຊ້ເງິນຈຳນວນທີ່ເຫຼືອຈາກຊື້ຢາ ແລ້ວກະຊິເອົາໃຫ້ນ້ອງແຕພ້ອມໄດ໋ ຄ່ານ້ອງແຕເພິ່ນລ້ຽງນ້ຳໝາກຈັບຫັ້ນແຫຼະ ເງິນສ່ວນທີ່ເຫຼືອຈາກຊື້ຢາ 80,000 ປາຍນະ ຈາກຊື້ຢາເດີ ອັນນີ້ຫາເພິ່ນໃຫ້ກິນເທື່ອລະສອງເມັດເດີ ເທື່ອລະສອງເມັດ ແມ່ເພິ່ນໃຫ້ເອົາເປັນກະປຸກເນາະພີ່ນ້ອງ ແຕ່ວ່າມັນບໍ່ມີເປັນກະປຸກ ກໍເລີຍວ່າເອົາຢາອັນນີ້ໄປໃຫ້ເພິ່ນ ກໍບໍ່ຮູ້ວ່າຢາອີ່ຫຍັງ ມີແຕ່ວ່າຢາດີໄຂ້ຜູ້ໃຫຍ່ວ່າ ກິນເທື່ອລະ 1000 ເລີຍ 500 ມັນບໍ່ລົງ ຕ້ອງ 1000 ສ່ວນຕົວນີ້ກໍຈະເປັນແນວຕິດ ດີບໍ່ ບໍ່ແອນ? ດີນີ້ແຫຼະ ດີຊ່ຳນີ້ແຫຼະເນາະ ຄືມື້ອື່ນນີ້ອ້າຍຊິພາໄປທຳບຸນໃຫ້ແມ່ແຕ້ວ ກໍບໍ່ຮູ້ດອກວ່າ ບໍ່ແອນຍັງບໍ່ໄດ້ເຄີຍເຫັນແມ່ແຕ້ວນ້ອງໂອຈັກເທື່ອ ເພິ່ນອາຍຸຈັກປີຕອນເພິ່ນເສຍ? ຈັກ ບໍ່ຈັກອີກ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນແຊນແນວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະເປັນບັນຍາກາດຍາມແລງໆເດີພີ່ນ້ອງເອີຍ. ບ່າວແອນກະຫາກະມາແຕ່ບ້ານຂອງນ້ອງປາຈີນເນາະ ໄປວຽກຢູ່ພຸ້ນເບິດມື້ພີ່ນ້ອງເອີຍ ເພາະວ່າບ້ານນ້ອງປາຈີນນະ ຕອນນີ້ນະ ຂຶ້ນໂຄງຫຼັງຄານະ ເສັດສິ້ນເປັນທີ່ຮຽບຮ້ອຍເນາະ ແຕ່ບ່າວແອນກະໄດ້ໄປສັ່ງອາລູຊິງເນາະພີ່ນ້ອງເນາະ ເພິ່ນກະໜ້າຈະມຸງແລ້ວແຫຼະເນາະ ກະພໍດີວ່າມາອັບເດດທາງນ້ອງໂອໃຫ້ພໍ່ແມ່ພີ່ນ້ອງ FC ເບິ່ງອີກຄືເກົ່າເນາະ ເພາະວ່າມື້ວານນີ້ກະບ່າວແອນກະບໍ່ໄດ້ເຂົ້າມາຫັ້ນນະພີ່ນ້ອງເອີຍ ມື້ນີ້ກະເລີຍວ່າເຂົ້າມາຫາທາງນ້ອງເພິ່ນເນາະ ເຊິ່ງມື້ອື່ນນີ້ທາງບ່າວແອນນະ ຈະໄດ້ພາທາງນ້ອງໂອນະໄປທຳບຸນໃຫ້ທາງແມ່ແຕ້ວ ແມ່ຂອງເພິ່ນນັ້ນແຫຼະເນາະ ກໍຄືແມ່ແຕ້ວນີ້ບ່າວແອນກະບໍ່ເຄີຍເຫັນດອກເນາະພີ່ນ້ອງ ເພາະວ່າແຕ່ກ່ອນນະບ່າວແອນຍັງບໍ່ທັນເຮັດຢູທູບຊ້ຳ ແຕ່ທີນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍວ່າໃຫ້ພານ້ອງໂອນະໄປທຳບຸນ ແລ້ວກະພານ້ອງໂອໄປຕັດຜົມແດ່ເນາະພີ່ນ້ອງເນາະ ກະມື້ອື່ນພຸ້ນແຫຼະ ເພາະວ່າຍາມແລງນີ້ມັນໄປທຳບຸນມັນບໍ່ຄ່ອຍຄັກປານໃດເນາະ ມີແຕ່ວ່າຊ່ວງເຊົ້າໆເນາະພີ່ນ້ອງ ບ່າວແອນກະຈະພານ້ອງເພິ່ນໄປຕັດຜົມ ແລ້ວກະໄປທຳບຸນເລີຍ ຄັນຊິເວົ້າງ່າຍໆກະພານ້ອງໂອເພິ່ນໄປເຮັດຕົ້ນຢູ່ວັດຢູ່ວາເນາະ ໃຫ້ຄູບາເພິ່ນອຸທິດບຸນກຸສົນໃຫ້ໄປຮອດແມ່ແຕ້ວຂອງນ້ອງໂອເພິ່ນນັ້ນແຫຼະເນາະ. ເອົາ ນ້ອງໂອ ເອົາມາດູຢານະຮະ ຄືວ່າເປັນໄຂ້ວະ ຫາດີກວ່ານີ້ບໍ່ໄດ້ແລ້ວ ຢາກໍຊື້ມາໃຫ້ກິນ ໃຫ້ຮອດຜູ້ສາວ ອຶດແນວໄຂ້ແທ້. ເອົາ ມານັ່ງພີ້ດູ ພີ້ໃດ ມານັ່ງພີ້. ເອົາ ມາສະບາຍດີ FC ເພິ່ນກ່ອນນະ. ສະບາຍດີເບິ່ງ ຄືມືດແທ້ບໍ່ແອນ? ໂອ້ຍ ຄົນດຳບໍ່ຈັກເນາະ ບໍ່ແອນຄືວ່າບໍ່ທັນມືດປານໃດ ທີນີ້ມັນບໍ່ຖືກມຸມ ຄືວ່າບໍ່ສະບາຍບໍ່? ແມ່ນ. ຊື້ຢາຫຍັງນີ້ມາໃຫ້ນີ້? ທາງແມ່ຮັກນ້ອງໂອເພິ່ນໃຫ້ຊື້ມາໃຫ້ ມີບໍ່ຕົກນ້ຳໃຫຍ່? ເກືອແຮ່ ແມ່ນ ເກືອແຮ່ ຊົງກິນເທື່ອລະລິດເພິ່ນວ່າ ແລ້ວກະໃຊ້ເງິນຈຳນວນທີ່ເຫຼືອຈາກຊື້ຢາ ແລ້ວກະຊິເອົາໃຫ້ນ້ອງແຕພ້ອມໄດ໋ ຄ່ານ້ອງແຕເພິ່ນລ້ຽງນ້ຳໝາກຈັບຫັ້ນແຫຼະ 150,000 ກີບນະ ໃຫ້ແບບວ່າມັນຫຼາຍແຮງດີ ນີ້ແຫຼະ ອັນນີ້ຈະເປັນສ່ວນທີ່ເຫຼືອຈາກຊື້ຢາ. ເທົ່າໃດວະ ເງິນສ່ວນທີ່ເຫຼືອຈາກຊື້ຢາ 80,000 ປາຍນະ ຈາກຊື້ຢາເດີ. ອັນນີ້ຫາເພິ່ນໃຫ້ກິນເທື່ອລະສອງເມັດເດີ ເທື່ອລະສອງເມັດ. ແມ່ເພິ່ນໃຫ້ເອົາເປັນກະປຸກເນາະພີ່ນ້ອງ ແຕ່ວ່າມັນບໍ່ມີເປັນກະປຸກ ກໍເລີຍວ່າເອົາຢາອັນນີ້ໄປໃຫ້ເພິ່ນ. ກໍບໍ່ຮູ້ວ່າຢາອີ່ຫຍັງ ມີແຕ່ວ່າຢາດີໄຂ້ຜູ້ໃຫຍ່ວ່າ ກິນເທື່ອລະ 1000 ເລີຍ 500 ມັນບໍ່ລົງ ຕ້ອງ 1000. ສ່ວນຕົວນີ້ກໍຈະເປັນ ແນວຕິດ ດີບໍ່ ບ່າວແອນ? ດີນີ້ແຫຼະ ເອີຍ ດີຊ່ຳນີ້ແຫຼະເນາະ. ຄືມື້ອື່ນນີ້ອ້າຍຊິພາໄປທຳບຸນໃຫ້ແມ່ແຕ້ວ ກໍບໍ່ຮູ້ດອກວ່າ ບ່າວແອນຍັງບໍ່ໄດ້ເຄີຍເຫັນແມ່ແຕ້ວນ້ອງໂອຈັກເທື່ອ. ເພິ່ນອາຍຸຈັກປີຕອນເພິ່ນເສຍ? ຈັກ ບໍ່ຈັກອີກ. ເອົ້າ ບໍ່ຈັກຮອດອາຍຸແມ່ຕົວເອງ. ເຄີຍຢູ່ບໍ່ໄປທຳບຸນເພິ່ນນະ? ບໍ່ເຄີຍ. ມື້ອື່ນຊິພາໄປທຳບຸນ ຊິໄປເຮັດຕົ້ນ ວ່າງ່າຍໆ ເຮັດຕົ້ນ ເຮັດຈັກສອງຕົ້ນໃຫ້ເພິ່ນ ຫຼືເຮັດຕົ້ນໜຶ່ງກໍໄດ້ເນາະ ແລ້ວແຕ່ເນາະ. ເຮັດຕົ້ນໜຶ່ງແຫຼະ ເຮົາກໍໃຫ້ຄູບາເພິ່ນສວດນ້ຳ ໃຫ້ໄປບຸນກຸສົນໄປຮອດແມ່ແຕ້ວນັ້ນແຫຼະ. ທາງນ້ອງໂອກໍຕ້ອງຖືແພວຽງບ້າຍ ແລ້ວກໍໃຫ້ຄູບາເພິ່ນຫົດນ້ຳໃຫ້ເນາະ ສວດນ້ຳໃຫ້ ຫຼືວ່າຢາດນ້ຳຫັ້ນແຫຼະ ເວົ້າງ່າຍໆກໍໄດ້. ບໍ່ໄດ້ໄປຊະບໍ່ມື້ນີ້ນະ? ຊົງກິນໄດ້ໄໝ? ວ່າບໍ່ສະບາຍນະ ຕ້ອງຊົງເຕັມລິດເລີຍໄດ໋. ຊົງເຕັມໂລດ. ເທື່ອລະລິດເພິ່ນວ່າ. ນີ້ຫຼາຍກວ່າລິດ. ຈັກເທົ່າໃດແຫຼະ ຕຸກນ້ຳຫົວເສືອຫັ້ນເດ້ ບໍ່ແມ່ນຈອກໃດ໋. ບໍ່ໃຊ່ຈອກເດ້ ຈອກກໍ 10 ຈອກພຸ້ນແຫຼະນະ. ເອົ້າ ນ້ອງໂອເພິ່ນໄປຂໍຕຸກຫົວເສືອຢູ່ບ້ານນ້ອງແຕ. ອັນນີ້ ໂອ້ ກໍນີ້ແຫຼະ ແມ່ຮັກນ້ອງໂອເພິ່ນກໍແນະນຳວ່າ ຢາກໃສ່ຮັງດິນອີກເນາະ ແລະ ທາງບ່າວແອນກະໄດ້ວັດໄປໃຫ້ແມ່ເພິ່ນແລ້ວຫັ້ນນະ ພີ່ນ້ອງເອີຍ. ຕົກຢູ່ປະມານ 7 ແມັດນີ້ແຫຼະ ຕົກຢູ່ 7 ແມັດ ພີ່ນ້ອງເອີຍ. ໂຕນີ້ມັນຍັງບໍ່ຄັກປານໃດນະ ເພິ່ນວ່າ ເພິ່ນກໍເລີຍວ່າຢາກເຮັດແບບເຮືອນນ້ອງແຕ ທາງຜູ້ຫຼັກຜູ້ໃຫຍ່ ທາງນ້ອງໂອເພິ່ນເນາະ ກໍເລີຍບ່າວແອນກະໄດ້ໄລ່ໃຫ້ເພິ່ນແລ້ວແຫຼະ ກໍບໍ່ຮູ້ວ່າເພິ່ນຊິມາເຮັດມື້ໃດເນາະ. ກໍມີແຕ່ວ່າລໍເບິ່ງລໍຊົມກັນໄປຫັ້ນແຫຼະເນາະ. ໂຕເສື້ອຜ້ານະແພຕົກລົງໄປແລ້ວເດ້ ນ້ອງໂອຄືບໍ່ເກັບອັນນີ້ ພີ່ນ້ອງເອີຍ. ໂຕນີ້ເພິ່ນກໍເທຮຽບຮ້ອຍ ພີ່ນ້ອງເອີຍ ເທແບບວ່າໃຫ້ມັນສະອາດຫັ້ນນະ ເວົ້າງ່າຍໆກໍໄດ້. ນີ້ແຫຼະໄຟໂຊລາເຊວຂອງນ້ອງໂອ ຖືວ່າຖ້າວ່າເທສຸດນີ້ກໍໂອເຄເນາະ. ໄຟໂຊລາເຊວຄ່ອນຂ້າງຈະໃຫຍ່ ພີ່ນ້ອງເອີຍ 4,000 ວັດເນາະ. ບ່າວແອນຊື້ນະ 750,000 ເນາະ ພີ່ນ້ອງເນາະ. ແຕ່ກ່ອນມີແຕ່ 700,000 ແລ້ວທີນີ້ 750,000 ຖືວ່າລຸ້ນໃຫຍ່ ແສງຈາກພະອາທິດເນາະ ພີ່ນ້ອງເນາະ. ບ່າວແອນກໍຢາກໄດ້ຢູ່ຈັກອັນສອງອັນ ເພາະວ່າເຮືອນບ່າວແອນກໍຄ່ອນຂ້າງຈະມືດນະ ພີ່ນ້ອງເອີຍ. ແຕ່ວ່າບ່າວແອນເອງກໍບໍ່ໄດ້ຊື້ດອກ ຄັນວ່າເຮົາຊິໄຕ້ດອກໄຟກໍ ຄ່າໄຟກໍແພງ ພີ່ນ້ອງ ເດືອນລະແສນປາຍພຸ້ນ ແສນປາຍກໍ 100 200 ເນາະ 200 ກວ່າບາດເນາະ ພີ່ນ້ອງເນາະ. ເດືອນໜຶ່ງກໍຖືວ່າຄ່ອນຂ້າງຈະແພງຫຼາຍ. ນີ້ແຫຼະ ຖືວ່າຕົ້ນໝາກຫຸ່ງບ່າວແອນເອົາມາໃຫ້ກໍຖືວ່າບວມຕຸຍເບິດແຫຼະ ພີ່ນ້ອງເອີຍ ເພາະວ່າມັນຖືກຝົນ ຖືກຝົນແລ້ວມັນເປື່ອຍເບິດ ເຫງົ້າມັນ ເຫງົ້າມັນເປື່ອຍເບິດ ພີ່ນ້ອງ. ນີ້ຄືຊິແລະເປື່ອຍເບິດນີ້ ນ້ຳມັນດີໂພດນະ ຝົນດີ ເວົ້າງ່າຍກໍໄດ້. ແລ້ວທີນີ້ເຮັດມັນເປື່ອຍ ຍັງເຫຼືອແຕ່ໂຕນີ້ ໂຕນັ້ນກໍເປື່ອຍເບິດແລ້ວ. ນີ້ແຫຼະພີ່ນ້ອງເອີຍ. ຮອດນະລິດອັນນະ ໂອ້ ມັນນ້ອຍພໍໃດອັນນະ. ແຊບບໍ່? ມັນບໍ່ຮອດຕິລິດອັນນີ້. ໂອ້ຍ ມັນຕ້ອງສອງຕຸກອັນນີ້ ບໍ່ວ່າເຢັນໃຫ້ເບິດແຫຼະ ເບິດຮຽບຮ້ອຍ. ໂອ້ຍ ມັນບໍ່ຮອດອັນ ແຊບ ລິດ. ເອົາ ມັນແຊບຫັ້ນແຫຼະ ມັນເປັນນ້ຳກັນຊີ. ບໍ່ໄດ້ໄປລົກກ້າບໍ່ມື້ນີ້ນະ? ບໍ່ໄດ້ໄປຫຼົກແລ້ວ. ໄປຕັດຜົມເພິ່ນວ່າ ຕັດມື້ນີ້ບໍ່ ຫຼືມື້ອື່ນ? ຕັດມື້ນີ້ກໍໄດ້. ມີບໍ່ຮ້ານຕັດຜົມນີ້? ທາງກໍໄປເດ້ຊະ. ສຳຜັດປຸບ ກໍໄປ ຢູ່ພຸ້ນ. ໂອ້ ໄກແຮງ. ດຽວຖ້າໄປມື້ອື່ນເດີຊະ. ບາງທີຫຼັງຈາກທີ່ເຮົາມາແຕ່ທຳບຸນກໍຈັ່ງໄປຕັດ ຫຼືວ່າຕັດກ່ອນຈັ່ງໄປທຳບຸນກໍໄດ້ຫັ້ນນະ. ຫ້າມໄປໃສໄດ້ມື້ອື່ນເດ້. ມາບໍ່ເຫັນນີ້ບໍ່ໄດ້ ຕ້ອງຢູ່ເຮືອນ ໃຫ້ມັນເລີກວຽກເລີກງານຊະກ່ອນ ຈັ່ງໄປ. ກໍບໍ່ຮູ້ວ່າຊິໄປໃສເດ້ ໄປວັດຖ້ຳເຈ້ຍບໍ່? ໄປ ທາງນີ້ ຫຼືວ່າໄປວັດໃນບ້ານນີ້? ສຸດແລ້ວແຕ່ວ່າມັນພາໄປແລ້ວ. ກໍຄືການທຳບຸນນີ້ ທຳບຸນຢູ່ໃສກໍໄດ້ພີ່ນ້ອງເອີຍ ມັນຂຶ້ນແລ້ວແຕ່ກັບຈິດໃຈຂອງເຮົາ ເພາະວ່າຢູ່ວັດຢູ່ວານີ້ ຖືວ່າເຮົາຖືສາສະໜາພຸດນີ້ດີທຸກບ່ອນພີ່ນ້ອງເອີຍ. ສາສະໜານັ້ນກໍດີນະ ແຕ່ວ່າເຮົາຖືເນາະພີ່ນ້ອງເນາະ ມັນຂຶ້ນກັບຈິດໃຈຂອງເຮົາເອງນີ້ແຫຼະ. ຮູ້ສຶກຈັ່ງໃດກິນໂຕນີ້? ແຊບບໍ່? ຄືນ້ຳດີໂດນີ້ບໍ່ ຫຼືວ່າຈັ່ງໃດ? ແມ່ນ ຄືນ້ຳດີໂດນີ້ແຫຼະ. ກໍຄືດີໂດແຫຼະ ເພິ່ນເອົາດີໂດ ມັນກໍຄ່ອນຂ້າງຈະ ມັນກໍແຊບແຫຼະເນາະ ມັນໜ້ອຍ ນ້ຳມັນໜ້ອຍ. ປົກກະຕິມັນໄດ້ໃສ່ຕຸກຫົວເສືອໜຶ່ງ ວ່າໃສ່ຕຸກອັນນັ້ນ ບໍ່ມີຕຸກຫົວເສືອ. ໂອ້ຍ ບໍ່ມີກໍໃສ່ກວ່າຈັກສອງເທື່ອ ຕົ້ມເທື່ອລະເຄິ່ງຖົງກິນເບິດ ແລ້ວກະສອງຖົງໃໝ່ນະ. ເນາະ ແຕ່ວ່າສົ່ງເບິດແລ້ວກະຢາກ ບໍ່ເປັນຫຍັງພີ່ນ້ອງເອີຍ. ແລ້ວກະວ່າງໆ ອ້າຍຊິພາຮຽນໜັງສື. ຍັງບໍ່ແລ້ວນະ. ຍັງ ເພາະວ່າ FC ເພິ່ນລໍລຸ້ນຢູ່ເດ້ ເພິ່ນຢາກໃຫ້ນ້ອງໂອນະ ອ່ານໄດ້ຂຽນເປັນ ຢ່າງໜ້ອຍກະຂຽນ ກ.ໄກ່ ຮອດ ຮ.ເຮືອນ. ຂັ້ນຕອນແລກນີ້ຕ້ອງຂຽນແຕ່ ກ.ໄກ່ ຮອດ ຮ.ເຮືອນ ກ.ເອີຍ ກ.ໄກ່ ອັນເດ້ ຂ.ໄຂ່ ຢູ່ໃນເລົ້າ ຖ້າວ່າຝັ່ງໄທເພິ່ນເອີ້ນຫັ້ນນະພີ່ນ້ອງ. ແຕ່ວ່າບ້ານເຮົາເອີ້ນ ກ.ໄກ່ ຂ.ໄຂ່ ຄ.ຄວາຍ ງ.ງົວ ປະມານນີ້ແຫຼະ. ເປັນບໍ່ຂຽນ ກ.ໄກ່ ຂ.ໄຂ່? ເປັນ. ບໍ່ເປັນຊ້ຳ. ເປັນ. ດຽວມື້ໜ້າຂຽນໃສ່ແປ້ນນີ້ເດ້ ບໍ່ຕ້ອງຂຽນໃສ່ບ່ອນອື່ນພີ່ນ້ອງເອີຍ ຂຽນໃສ່ແປ້ນເລີຍ. ຖືວ່າເທແລ້ວຮຽບຮ້ອຍອັນນັ້ນກໍໄດ້. ເທມັນບໍ່ໄດ້ນະ. ເທມື້ຊືນນະ. ເທມື້ຊືນນີ້ ຫຼັງຈາກທີ່ບໍ່ແອນອອກໄປ ຄືວ່າເພິ່ນວ່າຊິເຮັດ ອັນນີ້ຄືບໍ່ທັນເຮັດຈ້ະ. ບໍ່ມີໄມ້ບໍ່? ກໍເລີຍເອົາ ລໍລຸ້ນໄປກ່ອນເນາະ. ກິນເຂົ້າຍັງຕອນແລງ? ບໍ່ໄດ້ຢາກ. ບໍ່ໄດ້ຢາກ. ກະຈີ່ຕົວະ ຄັນບໍ່ໄດ້ຢາກເນາະ. ຄັນຢາກນີ້ມັນຍາກເດ້ ບໍ່ຢາກດີແລ້ວ. ບ່າວລາວບໍ່ໄດ້ເຂົ້າມາບໍ່ມື້ນີ້? ບໍ່ໄດ້ເຂົ້າມາຊ້ຳ. ນ້ອງແຕ່ເພິ່ນກໍໄດ້ຢູ່ເງິນທາງແມ່ເພິ່ນໃຫ້ 150,000 ກີບ ວ່າ 150,000 ກີບ ແມ່ເພິ່ນວ່າຈັ່ງຊີ້. ດຽວກໍຈະໄປເພິ່ນ ທາງແມ່ເພິ່ນກໍໃຫ້ຄ່ານ້ຳມັນບ່າວແອນພ້ອມ. ເພິ່ນເຫັນບ່າວແອນທ່ຽວມາຫຼາຍເທື່ອແລ້ວ ເພິ່ນວ່າໃຫ້ພານ້ອງແຕ່ອັນຍຶດອັນນີ້ ບ່າວແອນກໍເຂົ້າມາແຕ່ເຊົ້າມື້ລະກໍໄດ້. ເພິ່ນກໍເລີຍໃຫ້ຄ່ານ້ຳມັນ 500 ບາດ ເພິ່ນໃຫ້ຄ່ານ້ຳມັນ. ແມ່ນຕັ້ງແຕ່ຢູ່ເຮືອນນີ້ ໄປກັນມັນຄົນລະຄລິບເດ້. ເນາະ. ດຽວຄລິບໜ້າໃຫ້ນ້ອງແຕ່ ອັນນີ້ບໍ່ມີບັນຫາດອກ. ເພິ່ນນະເຮັດຮັງດິນໃໝ່ຢູ່ໃດ໋ ໃຫ້ເຮັດຮັງດິນໃໝ່ ຄືວ່າເພິ່ນໃຫ້ບ່າວລາວຊື້ເຂົ້າມາບໍ່? ເຮັດແບບເຮືອນນ້ອງແຕ່ຫັ້ນເດ້ ໃຫ້ນ້ອງໂອເຮັດເລີຍ ປາດໆ ອອກແລ້ວກໍຕີດ້າມເລີຍນະ. ມີບໍ່ເລື່ອຍ? ດຽວພຸ້ນໄປຢືມເຮືອນຊ່າງເຊພຸ້ນກໍໄດ້ ຄັນບໍ່ມີກໍໄດ້. ມື້ໃໝ່ພຸ້ນແຫຼະຈັ່ງເຮັດ. ແມ່ນ ມື້ໃໝ່ນັ້ນແຫຼະ ມື້ອື່ນກໍໄດ້ ມື້ອື່ນຈັ່ງເຮັດກໍໄດ້. ເອົາໂທລະສັບໄປສາກພຸ້ນ ໃສ່ພຸ້ນ. ຍັງໄດ້ໄປສາກຢູ່ເທິງພຸ້ນ. ມີແຕ່ວ່າໄປຢືມນຳເພິ່ນກໍໄດ້ຫັ້ນນະ. ມັນກະບໍ່ຍາກດອກ ເສດໄມ້ເຮົາກໍຫຼາຍຢູ່ເດ້ ທີ່ເຫັນຊັ້ນ. ກິນໄດ້ໄໝຢາກໍໄດ້? ກິນແລ້ວ ກິນໄດ້ແຕ່ສອງ ສອງເມັດແລ້ວ. ມີຫຍັງພາກັນເຮັດບໍ່ບັດນີ້? ນັ່ງຖາມກັນຊິ FC ເພິ່ນກໍບໍ່ໄດ້ຢາກເບິ່ງເດ້. ເນາະ ເຂົາເຈົ້າມີວຽກເຮັດກະກອກກະແກັກນະ. ຈະພາຍແຕ່ໄດ້ ຂ້ອຍຊິເອົາໂທລະສັບໄປສາກກ່ອນ. ເອົ້າ ພີ່ນ້ອງເອີຍ ກໍພໍດີວ່າເມື່ອກີ້ນີ້ນະ ເອົາເງິນໃຫ້ທາງນ້ອງໂອເພິ່ນໄປເນາະ ກໍພໍດີວ່າ ແບບວ່າແມ່ເພິ່ນເວົ້າຜິດຫັ້ນນະ 150,000 ບໍ່ແມ່ນ 105,000 ກີບເນາະ ພີ່ນ້ອງເນາະ ກໍເລີຍວ່າຈະເອົາໄປໃຫ້ທາງນ້ອງແຕເພິ່ນກ່ອນ ໃຫ້ທາງນ້ອງແຕເພິ່ນກ່ອນບາດນີ້ ເພື່ອວ່າຄ່າອັນນັ້ນຫັ້ນແຫຼະ ຄ່າເພິ່ນເນັ່ງລວດໜາມໝາກຈັບເນາະ ກໍເລີຍວ່າຈະເອົາມາໃຫ້ເພິ່ນກ່ອນ. ເອົາແຫຼະ ບໍ່ແມ່ນຢູ່ໄພບໍ່ອັນນີ້? ຫຶ ປາດໂທ້. ສະບາຍດີແມ່ນ. ຢູ່ໄພບໍ່ນີ້ນະ? ບໍ່ແລ້ວ ເພິ່ນສາດ. ອໍ ມັນຕັ້ງຢູ່ພຸ້ນແລ້ວ ແຕ່ວ່າມັນລົມມັນແຮງແລ້ວມັນປິວ. ຄິດວ່າຢູ່ໄພເດີ ແນມມາໂລດ ອັດຄັກແທ້ວ່າ. ພາກັນເຮັດຫຍັງນີ້ນະ? ເຮັດຊະ ຢູ່ໃນນີ້. ເຈັບແຂ້ວເພິ່ນ. ໃຜເຈັບແຂ້ວ? ແຂ້ວມັນແຕກ ມັນຕ້ອງໄດ້ຖອນ ມັນຈັ່ງຊິເຊົາ. ຍຳຫີນບໍ່? ແຂ້ວເຊົາ. ໂອ້ຍ ອັນອອກວິດມັນກໍເຊົາເຈັບ ອັນນັ້ນນະ. ມັນແຕກ ມັນແບບ ມັນບໍ່ໄດ້ແບບວ່າຄວາຍແລ້ວມັນຖອນຫັ້ນນະ ມັນແຕກ ມັນບີອອກ. ປະຕູມັນຍັງຢູ່ ມັນພັດເຈັບແລ້ວ ບາດນີ້ມັນບໍ່ໄດ້ຄວາຍໄດ້ເຄຍ ມັນແຕກ. ມັນຕ້ອງໄດ້ໄປຖອນອອກ ຄືແມ່ຂ້ອຍຢູ່ບ້ານ. ແມ່ນຕີກັນບໍ່ຈັກ? ບໍ່ແລ້ວ. ເຫັນວ່າຮ້າຍເມຍແຫຼະ ຕີເມຍຈົນແຂ້ວແຕກ. ກໍພໍດີວ່າແມ່ເພິ່ນນີ້ແຫຼະ ໃຫ້ເອົາເງິນມາໃຫ້ ເງິນທີ່ເນັ່ງຕາຂ່າຍມື້ນັ້ນຫັ້ນແຫຼະ ເພິ່ນວ່າ 105,000 ກີບ ເພິ່ນວ່າຫັ້ນນະ. ບ່າວແອນກໍເລີຍວ່າ ເງິນຈຳນວນທີ່ເຫຼືອຊື້ຢາ ກໍເລີຍໃຫ້ນ້ອງໂອເມື່ອກີ້ນີ້ ກໍເລີຍໄປຖາມມາຄືນນ້ອງໂອ ບໍ່ໝັ້ນໃຈຫັ້ນນະ ວ່າ 105,000 ກີບບໍ່ ຫຼື 150,000 ກີບ ລາວວ່າເຄິ່ງຂອງແສນນັ້ນ ລາວວ່າ ເຄິ່ງຂອງແສນມັນກໍໜ້າຈະເປັນ 150,000 ເນາະ. ແມ່ນ. ກໍເລີຍໄປຖາມເອົານຳນ້ອງໂອເມື່ອກີ້ນີ້ ເກືອບເປັນໂທດ. ບໍ່ແອດຈົກເງິນໃສ? ໂອ້ ເພື່ອຈະຫາເງິນໄດ້ 50,000 ກີບນີ້ ໄປໂລການີ້ ຫ້ວຍ ເກືອບໆເຄິ່ງມື້ພຸ້ນເດ້ນີ້ ຄັນແມ່ນຊິໄດ້. ນັບເປັນມັດຕົວະ. ມັດ ໄລ່ມັດລະພັນຊະເນາະ 50 ມັດ ຈັ່ງໄດ້ 50,000. ໂອ້ ເພື່ອຈະໄດ້ 50 ມັດ ບໍ່ໄດ້ເລື່ອງງ່າຍເດ້. ເອົ້າ ແມ່ເພິ່ນວ່າມັນບໍ່ຢາກເຄັ່ງປານໃດ ແມ່ເພິ່ນວ່າ ໄດ້ສ່ຳນັ້ນແລ້ວ. ມັນບໍ່ຢາກເຄັ່ງປານໃດ ຢ່າງນະ ມັນກໍບໍ່ມີແນວເຂົ້າດອກເບື້ອງນັ້ນນະ. ມັນອັນນັ້ນແຫຼະ ຫົວສອງດ້ານແຫຼະ ນ້ຳໝາກຈັບ ເພາະບ້ານກໍສີ່ພຸ້ນ. ແມ່ນແຫຼະ ກໍຖືວ່າ ເພາະວ່າຄັນແມ່ນວ່າ ຄັນເພິ່ນເຮັດເຮືອນ ເພິ່ນກໍຕ້ອງເຮັດຮົ້ວຢູ່ແລ້ວ ໂຕນີ້ກໍມັນບໍ່ມີແນວເຂົ້າແລ້ວເບື້ອງນີ້ນະ. ເພິ່ນກໍໜ້າຊິມ້າງຕິໂຕນີ້. ແມ່ນ ແດນ ມ້າງກໍເພິ່ນກໍຕ້ອງໄດ້ເຮັດຢູ່ແລ້ວທາງ ແມ່ນໆ ເອົາ ນີ້ແຫຼະ ຊື້ຢາມາໃຫ້ນ້ອງໂອ. ຢາຫຍັງແດ່ລະ? ມີຈັກຢາຊົງ ຢາຊົງກໍໃຫ້ຊົງເທື່ອລະລິດ ເພິ່ນກໍວ່າຊົງຕຸກນ້ອຍໆ ແຕ່ຍັງຫຼາຍໄປຈັກເນາະ. ແລ້ວກໍຊື້ຢາຕິດຫົວນີ້ ແລ້ວກໍຢາກິນແດ່. ໄກ່ບໍ່ໄດ້ບອກໝູ່ໄດ໋ ນອນຢູ່ແຕ່ເຮືອນ ບໍ່ໄດ້ລົງມາບອກມາເວົ້າຫຍັງ. ເກືອບແມ່ນແຂງ. ແມ່ນ. ເກືອບແມ່ນແຂງເລີຍເນາະ. ວ່າລົງມາ ວ່າ ໄກ່ເອີຍ ມຶງມີຢາໃຫ້ສັນຂີ້ບໍ່ໄດ້. ມີແຕ່ວັນເສົານີ້ແຫຼະ ລົງມາກິນເຂົ້າໃນນີ້ ແລ້ວກໍຂຶ້ນໄປຄືນ ມາກິນຢາສອງເມັດ ຢາເຫຼືອໃນແຜງ. ຢາພາລາ. ຢາພາລານັ້ນນະແມ່. ແມ່ນ. ລຸກໄດ້ແລ້ວເດ້. ນັ້ນແຫຼະ ຄືຊິເຄີຍແນ່ແລ້ວກິນຢານະ. ມື້ອື່ນກໍຈະພາເພິ່ນໄປທຳບຸນ. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍໄດ້ເຂົ້າມາຫາທາງນ້ອງໂອເປັນຊ່ວງຄ່ຳໆເນາະ ພໍດີວ່າເພື່ອແລ່ນອອກມາຕັ້ງແຕ່ສະຫວັນເນາະ ໄປສັ່ງອາລູຊິງກັບພໍ່ນ້ອງປາຈີນ ແລ້ວກໍຫຼັງຈາກທີ່ມາກໍແວະອາບນ້ຳອາບໃນເລັກໆນ້ອຍໆ ແລ້ວກໍໄດ້ແວະມາຫາທາງນ້ອງໂອເພິ່ນຕໍ່ເນາະ. ກໍຄືຈຸດປະສົງທີ່ມາຫານ້ອງໂອມື້ນີ້ກໍນີ້ແຫຼະ ມາບອກນ້ອງໂອວ່າມື້ອື່ນນະຈະພານ້ອງໂອນະໄປທຳບຸນເນາະ. ກໍຄືການທຳບຸນນີ້ ບ່າວແອນຈະໃຫ້ທາງນ້ອງໂອເພິ່ນນະເຮັດຕົ້ນເນາະ ພີ່ນ້ອງເນາະ ເຮັດຕົ້ນ ເພື່ອວ່າອຸທິດບຸນກຸສົນໃຫ້ໄປຮອດແມ່ແຕ້ວທາງເພິ່ນຫັ້ນແຫຼະ. ແລ້ວກໍຫຼັງຈາກນັ້ນກໍຈະໃຫ້ທາງຄູບາສູດ ຫຼືວ່າຢາດນ້ຳໃຫ້ໄປຮອດໄປເຖິງທາງແມ່ເພິ່ນຫັ້ນແຫຼະ. ໄປສາກແບັດລະມາເດີ ວ່າງ່າຍກໍໄດ້ເນາະ. ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ບ່າວແອນມາເປັນສະພານບຸນໃຫ້ ຫຼືວ່າ ຫ້ບ່າວແອນນີ້ແຫຼະພານ້ອງເພິ່ນໄປທຳບຸນເນາະ ຄັນຈະເວົ້າງ່າຍກໍໄດ້ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະພໍດີວ່າຊື້ຢາມາໃຫ້ທາງນ້ອງໂອເພິ່ນ ກະພໍດີວ່າທາງແມ່ຮັກນ້ອງໂອເພິ່ນວ່າ ນ້ອງໂອບໍ່ສະບາຍ ໃຫ້ບ່າວແອນຊື້ຢາມາໃຫ້ທາງນ້ອງເພິ່ນແດ່ເດີ ກະຊື້ຢາມາໃຫ້ເພິ່ນເນາະ ກະມີຢາແກ້ໄຂ້ແດ່ ແລ້ວກະຢາກັນໂຊມແດ່ ແລ້ວກະຢາຕິດຫົວແດ່ເນາະພີ່ນ້ອງເນາະ ສ່ວນເງິນສ່ວນທີ່ເຫຼືອກະເອົາໃຫ້ທາງນ້ອງເພິ່ນໄປເລີຍເນາະ ຫຼັງຈາກນີ້ກະມີແຕ່ວ່າຈະເອົາໄປໃຫ້ທາງນ້ອງແຕ່ເພິ່ນເນາະ 150,000 ກີບເນາະ ທາງແມ່ຮັກນ້ອງໂອເວົ້າເນາະພີ່ນ້ອງເນາະ ກະມີແຕ່ວ່າຈົບຄລິບນີ້ກະຈະໄປບ້ານຂອງນ້ອງແຕ່ຕໍ່ເນາະ ເອົາ ຈັ່ງໃດກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ຄອຍຕິດຕາມຊົມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍກົດໄລກົດແຊ ຄອຍຕິດຕາມເປັນກຳລັງໃຈໃຫ້ບ່າວແອນສະເໝີມາເນາະ ເອົາ ຄັນຊັ້ນກະຈົບຄລິບກ່ອນເດີພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄູ່ສູ່